ພິທີເຊັນບົດບັນທຶກຄວາມເຂົ້າໃຈການຮ່ວມມືກ່ຽວກັບການຄົ້ນຄວ້າ ແລະ ພັດທະນາພູມປັນຍາດ້ານແພດ, ການຢາພື້ນເມືອງ ລະຫວ່າງສະຖາບັນການແພດພື້ນເມືອງລາວ ກັບສະຖາບັນກວດກາຢາກິ່ງ ແຂວງສິບສອງພັນນາ ສປ ຈີນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 4 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມເປັນປະທານ ແລະ ລົງນາມຂອງປະລິນຍາເອກ ດຣ. ບຸນເລື່ອນ ດວງເດືອນ ຫົວໜ້າສະຖາບັນການແພດ ແລະ ການຢາພື້ນເມືອງ ກະຊວງສາທາລະນະສຸກ, ດຣ. ເຕົ້າ ຈຽນຫົວ ຫົວໜ້າສະຖາບັນກວດກາຢາກິ່ງແຂວງສິບສອງພັນນາ ສາທາລະນະລັດປະຊາຊົນຈີນ, ມີຮອງຫົວໜ້າກົມອາຫານ ແລະ ຢາ ກະຊວງສາທາລະນະສຸກ, ຜູ້ຈັດການບໍລິສັດສະຖາບັນຄົ້ນຄວ້າຊົນເຜົ່າໄຕລືສິບສອງພັນນາ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ພິທີເຊັນບົດບັນທຶກໃນຄັ້ງນີ້ ແມ່ນເພື່ອຜັນຂະຫຍາຍເນື້ອໃນບົດບັນທຶກກອງປະຊຸມປຶກສາຫາລືການຮ່ວມມື ທັງສອງຝ່າຍໄດ້ເຫັນດີເປັນເອກະພາບກັນ, ຮ່ວມກັນສ້າງບົດບັນທຶກຄວາມເຂົ້າໃຈໃນການຮ່ວມມື ການຄົ້ນຄວ້າ ແລະ ພັດທະນາພູມປັນຍາດ້ານແພດ, ການຢາພື້ນເມືອງ ທີ່ມີວັດທະນະທຳມູນເຊື້ອຂອງລາວ ແລະ ຈີນ ເພື່ອຮັບປະກັນໃນການຄຸ້ມຄອງດ້ານຄຸນນະພາບ ແລະ ຄວາມປອດໄພຂອງວັດຖຸດິບ ແລະ ຜະລິດຕະພັນຢາພື້ນເມືອງ ທີ່ນຳໃຊ້ເຂົ້າໃນການຜະລິດຢູ່ພາຍໃນ ແລະ ສົ່ງອອກຕ່າງປະເທດ, ເຊິ່ງປະກອບມີການຢ້ຽມຢາມ ແລະ ທັດສະນະສຶກສາດ້ານວິຊາການຂອງພະນັກງານວິຊາການທັງສອງຝ່າຍ, ການປະຊຸມ, ສຳມະນາ ແລະ ແລກປ່ຽນວິຊາການກ່ຽວກັບວຽກງານດ້ານການຄົ້ນຄວ້າວິທະຍາສາດ, ສ້າງ ແລະ ພັດທະນາບຸກຄະລາກອນດ້ານການແພດ ແລະ ການຢາພື້ນເມືອງລາວ, ຮ່ວມມືຮອບດ້ານການຄົ້ນຄວ້າວິໄຈຄຸນນະພາບ, ມາດຕະຖານວັດຖຸດິບ ແລະ ຜະລິດຕະພັນຢາພື້ນເມືອງລາວ-ຈີນ, ການປູກ, ລ້ຽງ, ການເກັບກູ້, ການປຸງແຕ່ງວັດຖຸດິບ ແລະ ຜະລິດຕະພັນຢາພື້ນເມືອງລາວ-ຈີນ, ດ້ານການບໍລິການຮັກສາສຸຂະພາບ ແລະ ປິ່ນປົວດ້ານການແພດພື້ນເມືອງ ແລະ ການແພດທາງເລືອກ, ດ້ານການສຳຫຼວດ ແລະ ອະນຸລັກຊີວະນານາພັນທີ່ເປັນຢາ, ດ້ານເຕັກໂນໂລຊີ ແລະ ຂໍ້ມູນຂ່າວສານກ່ຽວກັບການແພດ ແລະ ການຢາພື້ນເມືອງລາວ-ຈີນ, ການກໍ່ສ້າງສູນຮ່ວມມືຄົ້ນຄວ້າ ແລະ ພັດທະນາຢາພື້ນເມືອງລາວ-ຈີນ ເພື່ອພັດທະນາມາດຕະຖານວັດຖຸດິບ ແລະ ຜະລິດຕະພັນຢາພື້ນເມືອງ, ຍົກລະດັບຄວາມສາມາດດ້ານກວດກາຄຸນນະພາບວັດຖຸດິບ ແລະ ຜະລິດຕະພັນຢາພື້ນເມືອງ, ຮ່ວມສ້າງ ແລະ ພັດທະນາສານມາດຕະຖານ ເພື່ອເປັນບ່ອນອີງໃນການກວດສອບມາດຕະຖານວັດຖຸດິບ ແລະ ຜະລິດຕະພັນຢາພື້ນເມືອງສຳເລັດຮູບທີ່ຜະລິດຢູ່ພາຍໃນ, ການນຳເຂົ້າ ແລະ ສົ່ງອອກຕ່າງປະເທດ, ສືບຕໍ່ປຶກສາຫາລືກົນໄກການຮ່ວມມື ເພື່ອຊອກຫາຜູ້ລົງທຶນກ່ຽວກັບການສ້າງໂຄງລ່າງພື້ນຖານສູນຜະລິດຢາ ແລະ ປຸງແຕ່ງຢາພື້ນເມືອງທີ່ດີ ແລະ ທັນສະໄໝ, ຮ່ວມມືຄົ້ນຄວ້າ ແລະ ພັດທະນາວັດຕະນະກຳໃໝ່, ສ້າງພູມປັນຍາດ້ານຢາພື້ນເມືອງທີ່ເປັນວັດທະນະທຳ ແລະ ມູນເຊື້ອ ໃຫ້ເປັນຜະລິດຕະພັນຢາພື້ນເມືອງລາວຮູບແບບໃໝ່, ຮ່ວມມືຄົ້ນຄວ້າ ແລະ ພັດທະນາການປູກ, ລ້ຽງ ແລະ ປຸງແຕ່ງວັດຖຸດິບໃຫ້ເປັນຜະລິດຕະພັນ, ສ້າງສູນຂໍ້ມູນກ່ຽວກັບການຄົ້ນຄວ້າ, ພັດທະນາການແພດ ແລະ ການຢາພື້ນເມືອງລາວ-ຈີນ, ເກັບກຳຂໍ້ມູນຄົ້ນຄວ້າ ແລະ ພັດທະນາພູມປັນຍາດ້ານການແພດ ແລະ ຢາພື້ນເມືອງ, ຮ່ວມກັນຈັດກອງປະຊຸມຝຶກອົບຮົມ, ສຳມະນາ ແລະ ເຜີຍແຜ່ຂໍ້ມູນຂ່າວສານຈາກຜົນໄດ້ຮັບຂອງການຄົ້ນຄວ້າ ແລະ ພັດທະນາດ້ານການແພດ ແລະ ການຢາພື້ນເມືອງ. ພິທີເຊັນບົດບັນທຶກການຮ່ວມມືໃນຄັ້ງນີ້ ໂດຍເປັນການລົງນາມຂອງປະລິນຍາເອກ ດຣ. ບຸນເລື່ອນ ດວງເດືອນ ແລະ ດຣ. ເຕົ້າ ຈຽນຫົວ ໂດຍການສ່ອງໜ້າຂອງ ດຣ. ສຸກສົມຄວນ ຈັນທະມາດ ຮອງຫົວໜ້າກົມອາຫານ ແລະ ຢາ ກະຊວງສາທາລະນະສຸກ, ດຣ. ຫວ່າງ ຈິນຫຸຍ ຜູ້ຈັດການບໍລິສັດສະຖາບັນຄົ້ນຄວ້າຊົນເຜົ່າໄຕລືສິບສອງພັນນາ ສາທາລະນະລັດປະຊາຊົນຈີນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ.